ກະແລັມຍັງເປັນສະລຶງຢູ່ເດ້ ໄມ້ລະສະລຶງວ່າຊັ້ນ ໄມ້ລະ 4 ສະລຶງ 5 ສະລຶງ ສະຕາງ ບໍລິເວນລະສະຕາງນັ້ນແຫຼະ 50 ຕັງວ່າຊັ້ນ ຍັງເປັນສະຕາງຢູ່ເດ້ ຍັງ 50 ຕັງຢູ່ເດ້. ປີ້ງໄກ່ກໍ 50 ຕັງ ບໍ່ແມ່ນບາດເດ້ 50 ຕັງເດ້. ຄິດເອົາດູພີ່ນ້ອງ ຊີວິດການເປັນຢູ່ ເຮົາຢູ່ດີກິນດີ ຄົນລາວມີຄວາມສຸກ ພໍ່ແມ່ພີ່ນ້ອງປະຊາຊົນເຮັດໄຮ່ໄຖນາມີຄວາມສຸກ ບໍ່ມີຜູ້ໃດມາເກັບພາສີ ບໍ່ມີຜູ້ໃດມາໄລ່ລີ້ບີຊອກເລີຍພີ່ນ້ອງ. ເງິນລາວກໍໄປຊື້ໄດ້ທຸກບ່ອນທຸກທີ່ໃນປະເທດໄທ ໄປບ່ອນໃດເຂົາກໍເອົາ ແລກບ່ອນໃດກໍໄດ້. ອັນນັ້ນຈັ່ງແມ່ນລາວເປັນລາວ ອັນນັ້ນຈັ່ງແມ່ນລາວປົກຄອງລາວ. ຄູ່ມື້ນີ້ບໍ່ໄດ້ແລ້ວ ເຂົາໃຊ້ເງິນບາດແລ້ວດຽວນີ້ນະ ເຫັນບໍ່? ເຂົາໃຊ້ເງິນຢວນແລ້ວຄູ່ມື້ນີ້ນະ. ສະບາຍດີວຽງໄຊ. ແລ້ວສະໄໝ 1975 ມັນຫ້າມໃຊ້ເງິນບາດ ຫ້າມໃຊ້ເງິນໂດລາ ຜູ້ໃດໃຊ້ຈັບ ມັດສອກຕິດຄຸກພຸ້ນແຫຼະ ໄປຄຳຊຳເຄ້ພຸ້ນແຫຼະ ຄັນຢູ່ສະຫວັນນະເຂດໄປນາບໍ່ພຸ້ນແຫຼະ ຂັງຄຸກສະຫວັນນະເຂດ ແລ້ວກໍສົ່ງໄປເໜືອພຸ້ນ. ເຫັນບໍ່? ຍ້ອນຫຍັງ? ຍ້ອນວ່າມີເງິນໂດລາ ມີເງິນບາດຢູ່ໃນຖົງ ມັນຄົ້ນພົບ ມັນຈັບໄດ້. ໝູ່ພວກຂ້າພະເຈົ້ານີ້ນະ ນາຍແສງ ນາງກິມ ນາງກວາງ ມີເງິນບາດຢູ່ໃນຖົງ 100 ບາດ ໄປຊື້ຮ້ານລັດ ໄປແລກຮ້ານລັດ ເຂົາເຫັນວ່າເງິນບາດ ເຂົາລາຍງານເຈົ້າໜ້າທີ່ມາຈັບ ມັດສອກ ມັດສອກແປ້ຫຼັງທັງສາມຄົນນັ້ນ ຍ້ອນວ່າມີເງິນບາດພີ່ນ້ອງ. ຫຼັງຈາກນັ້ນພວກນັ້ນກໍໂຕນເລີຍພີ່ນ້ອງ. ຫຼັງຈາກເຂົາອອກຈາກຄຸກມາແລ້ວ ເຂົາໂຕນເລີຍ ເຂົາພາກັນໂຕນເລີຍເດ້. ລຸ້ນທຳອິດທີ່ເຂົາໂຕນ ຂ້າພະເຈົ້າຍັງບໍ່ຮູ້ຈັກວ່າເຂົາໄປໃສ. ເຂົາຈັບໄປແລ້ວ ຂ້າພະເຈົ້າວ່າພວກນີ້ຕາຍບໍ່? ພວກນີ້ເຂົ້າຄຸກບໍ່? ນານມາ ນານມາ ຂ້າພະເຈົ້າຈຶ່ງໄດ້ຍິນວ່າເຂົາໂຕນ ເຂົາໜີໄປແລ້ວ. ອອກຈາກຄຸກມາ ເຂົາກໍພາກັນໜີໂລດເດ້. ໄປເຂົ້າຄຸກ 3 ເດືອນ ຍ້ອນວ່າມີເງິນບາດ 100 ບາດໃນຖົງຊື່ໆເດ້. ຄວາມມັນກຽດຊັງປະເທດໄທ ມັນເວົ້າວ່າປະເທດໄທເປັນປະຕິການ ເປັນສັກດິນາ ເປັນຈັກກະພັດ. ເຫັນບໍ່ລະ? ອັນນີ້ແຫຼະ ມັນເຮັດກັບພວກເຮົາມັນເປັນແນວໃດ? ແລ້ວມັນກ່າວຫາທຸກອັນທຸກແນວ ມັນດ່າທຸກອັນທຸກແນວ ແຕ່ເຊົ້າເຖິງຄ່ຳ ຕິດສະປີກເກີໄວ້ ຕິດປາກເລີໄວ້ ເສົາໄຟຟ້າ ຕົ້ນສັກ ຕົ້ນຂາມ ຕົ້ນມີ້ ເບິດແຈມຸມເມືອງ ທຸກແຈມຸມເມືອງພີ່ນ້ອງ. ຄັນວ່າບ້ານກໍແຕ່ເໜືອເຖິງໃຕ້ ມາຕິດປະກາດປາກເລີ. ຕື່ນມາເປີດເພງປະຕິວັດ ເມືອງວຽງໄຊນ້ຳໄຫຼລົ້ນກົ້ນ. ທຸກມື້ທຸກວັນແບບນັ້ນ ຈົນເບື່ອລະອາພີ່ນ້ອງ. ເພງກໍບໍ່ໃຫ້ຟັງ ບໍ່ມີດອກເພງແບບຄູ່ມື້ນີ້ນະ. 1975 1980 90 ນີ້ນະ ບໍ່ມີເພງຢ່າງອື່ນເລີຍພີ່ນ້ອງ ມີແຕ່ເພງປະຕິວັດຢ່າງດຽວ. ເພງຄວາມຮັກກໍບໍ່ມີ ຊິເວົ້າຮັກອ້າຍຮັກນ້ອງບໍ່ມີແລ້ວ. ມີຄົນໜຶ່ງແຕ່ງເພງຂຶ້ນມາ ໄປຢູ່ດອນທ້າວດອນນາງ ແຕ່ງເພງຂຶ້ນມາ ຮ້ອງໄດ້ໄລຍະໜຶ່ງ ມັນຟັງໄປຟັງມາ ໂອ້ ມັນດ່າຈະລັດຕົວນີ້ນະ ມັນບໍ່ໃຫ້ຮ້ອງເລີຍ. ອັນດອນນາງນ້ອງສ້າງຫັ້ນນະ ແມ່ນຫຍັງເກາະ ເພງ ຊື່ເພງແນວໃດເກາະ? ແສງໄຟຮີມີຍັງດີກວ່າແສງໄຟນີອອນຫັ້ນນະ ມັນບໍ່ໃຫ້ຮ້ອງອີກໄດ໋ຫັ້ນນະ ກໍໄດ້ ບໍ່ໄດ້ໄດ໋ ຄວາມຮັກກໍບໍ່ໄດ້ໄດ໋ພີ່ນ້ອງ. ຕັ້ງແຕ່ປີ 2000 ມານີ້ ຫາກະ 20 ກວ່າປີມານີ້ ໄດ້ຮ້ອງເພງຄວາມຮັກແນວນັ້ນແນວນີ້ຫັ້ນນະ. ແຕ່ກ່ອນຜິດເບິດ ພວກປະຕິວັດເກົ່າມັນບໍ່ໃຫ້ຮ້ອງຈັກດີ້ລະພີ່ນ້ອງ. ສະບາຍດີທອນ. ຄວາມກ່າວຫາ ຄວາມໃສ່ຮ້າຍປ້າຍສີ ບີບປີ້ສີໄຟຄົນລາວນີ້ແມ່ນມັນເບິດສຸດຍອດ ພວກຜີປອບອັນນີ້ນະ. ເຫັນບໍ່ລະ? ມັນອ້າງວ່າແຕ່ມັນດີ. ຂ້າພະເຈົ້ານີ້ເຫັນກັບຕາ ຂ້າພະເຈົ້າຢູ່ໃນຫັ້ນ 75 ຮອດ 80 ຂ້າພະເຈົ້ານີ້ນະ ຂ້າພະເຈົ້າຢັ້ງຢືນໄດ້ ໃຫ້ລູກໃຫ້ຫຼານ ສາມາດຢັ້ງຢືນໄດ້ ສາມາດສາບານໄດ້ ພີ່ນ້ອງ ວ່າຂ້າພະເຈົ້າເຫັນທຸກອັນທຸກແນວ ຄວາມຊົ່ວຄວາມເລວຂອງລັດທິອັນນີ້ ມັນເຈັບແຄ້ນແໜ້ນໃຈສ່ຳໃດ. ການຕົວະ ການຫຼອກ ການໃສ່ຮ້າຍປ້າຍສີ ສ້າງຄວາມກຽດຊັງລະຫວ່າງຄົນລາວ ໃສ່ຮ້າຍປ້າຍສີ ກ່າວໂທດ ດ່າວ່າທຸກເຊົ້າແລງ. ນີ້ ນອກຈາກນັ້ນແລ້ວ ເຫັນກັບຕາວ່າມັນໄປເລຍກົ້ນແກວ. ບັກທອງລຸນເລຍກົ້ນແກວຈົນຫຼອດ ແກວໄກສອນ ແກວທ່າຢານ ບັກຄຳໄຕ ແກວໜູຮັກ ແກວວິຍະເກດ ນາມວິຍະເກດ ບັກສີສະຫວາດ ແກ້ວບຸນພັນ ບັກສົມສະຫວາດ ເລັ່ງສະຫວັດ ບັກເຈັກເຖົ້າ ຢູ່ໃສລາວ? ບໍ່ມີ. ລະບອບນີ້ແມ່ນເອົາແກວເອົາເຈັກມາປົກຄອງປະເທດ. ຖາມເບິ່ງຄົນລາວທັງໂລກນີ້ນະ ຖ້າຜູ້ໃດຍັງບໍ່ຈື່ນະ ຖ້າຜູ້ໃດສະໝອງເສື່ອມແລ້ວກໍແລ້ວໄປ ຄັນຍັງສະໝອງບໍ່ເສື່ອມ ຍັງຈຳໄດ້ກໍຈຳໄປ. ຜູ້ໃດສະໝອງເສື່ອມ ໃຫ້ມັນເສື່ອມໄປເລີຍ ຕາຍໄປແຮ່ງດີ ມັນຄັບໂລກ ຈະຢູ່ຕໍ່ໄປ. ນັ້ນແຫຼະ ທອງລຸຍນັ້ນແຫຼະ. ດັ່ງນັ້ນພີ່ນ້ອງ ຄວາມຈິງມັນບໍ່ໜີໄປໃສດອກ. ສັດຈັງເວອະມະຕາວາຈາ ສິ່ງທີ່ມັນກະທຳ ສິ່ງທີ່ມັນເຮັດນັ້ນ ມັນບັນທຶກໄວ້ໃນປະຫວັດສາດຂອງໂລກແລ້ວ ມັນບັນທຶກໄວ້ໃນໃຈຄົນລາວແລ້ວ. ຄູ່ມື້ນີ້ ພີ່ນ້ອງວ່າ ມັນຄົນເຈັກ ຄົນຈີນ ຄົນແກວມາຢູ່ໃນປະເທດຫັ້ນນະ ມາເກີດແມ່ແຜ່ລູກໃນລາວ ແລ້ວກຽດຊັງພວກເຮົາຫັ້ນນະ ເຮົາຜູ້ເປັນລາວແທ້ຫັ້ນນະ ມັນກ່າວຫາໃສ່ວ່າບຸກຄົນບໍ່ມີແຜ່ນດິນ. ມັນເຈດຕະນາເດ້ພີ່ນ້ອງ ມັນຕັ້ງເຮັດ ມັນຕັ້ງທຳ ມັນທຳລາຍຕະກຸນບັກທອງລຸນ ຕະກຸນບັກສອນໄຊ ຕະກຸນບັກໄກສອນນີ້ນະ ຕະກຸນທີ່ຊົ່ວຊາມທີ່ສຸດໃນປະຫວັດສາດຂອງລາວ ເລວຊາມທີ່ສຸດ. ບໍ່ມີຍຸກໃດສະໄໝໃດທີ່ຊົ່ວຊາມແບບນີ້ຈັກດີ້ ພີ່ນ້ອງເອີຍ. ພວກຊາດໝານີ້ນະ ພວກເນລະຄຸນຊາດ ພວກເນລະຄຸນແຜ່ນດິນ ມັນບໍ່ຮູ້ບຸນຄຸນແຜ່ນດິນເລີຍ. ມັນມາຢູ່ປະເທດລາວ ແຕ່ມັນທຳລາຍຄົນລາວ. ພີ່ນ້ອງແປວ່າແນວໃດ? ພີ່ນ້ອງຄິດແນວໃດກັບການກະທຳ ກັບພຶດຕິກຳ ກັບນິໄສສັນດານອັນນີ້? ພີ່ນ້ອງຄິດວ່າແນວໃດ? ຮະ? ຄິດວ່າແນວໃດ? ແຕ່ກ່ອນຄົນລາວຢູ່ກິນດີ ບໍ່ໄດ້ໄປເຮັດວຽກເມືອງໄທດອກ. ຂ້າພະເຈົ້າຢັ້ງຢືນໄດ້ ກ່ອນ 75 ບໍ່ມີຄົນລາວຈັກຄົນທີ່ໄປເຮັດວຽກເມືອງໄທ. ເປັນຫຍັງເຂົາບໍ່ໄປ? ກໍຍ້ອນວ່າເຂົາຢູ່ດີກິນດີ. ຍ້ອນວ່າເຂົາມີນາເຮັດ, ຍ້ອນວ່າເຂົາມີເງິນ, ຊາວບ້ານກໍມີເງິນ. ບໍ່ຢາກຝາກທະນາຄານກໍເອົາໃສ່ໝອນໄວ້, ມີເງິນໃສ່ໝອນໄວ້. ຄ່າຄອງຊີບກໍບໍ່ໄດ້ແພງ, ອາຫານການກິນກໍຖືກ, ບໍ່ອຶດບໍ່ຢາກ. ຄົນຈົນວ່າບໍ່ຢາກຫາກິນ, ຢາກໄດ້ຈັ່ງເອົາແຫລົງນ້ຳໄປຕຶກຫວ່ານແຫເອົາ, ໄປແຊ່ມອງເອົາ. ບໍ່ໄດ້ດີ້ນລົນອີ່ຫຍັງ. ຄັນວ່າກົບໃນຄັນນາກໍເອົາເບັດໄປສຽບໄວ້ກໍໄດ້ໂລດກົບ. ເອົາສີ່ຫ້າໂຕມາກິນພໍ. ບໍ່ໄດ້ເອົາໄປຄ້ຳໄປຂາຍຫຍັງ. ຜູ້ຢາກເອົາໄປຂາຍກໍໄປ, ແຕ່ກໍໄດ້ເງິນ. ຂ້າພະເຈົ້າກໍຂາຍກົບ, ໃສ່ເບັດກົບໄດ້ເປັນຮ້ອຍ. ອາທິດໜຶ່ງຂ້າພະເຈົ້າໄດ້ 100-200 ໂຕ. ເອົາມາຂັງໄວ້ ມີແຕ່ໂຕໃຫຍ່ຮາວຝ່າມືຈາງນີ້ ໄປໃສ່ເບັດກາງຄືນ ເອົາຂີ້ກະເດືອນສຽບຫ້ອຍໄວ້ ມັນໂດດໃສ່ໂລດກົບ ເອົາມາຂາຍໄດ້ເງິນ. ບໍ່ໄປຫາເງິນໄກ ຂ້າພະເຈົ້າບໍ່ໄດ້ຫາເງິນໄກ ຫາກັບຫັ້ນແຫຼະ ໄດ້ເງິນໄປຮຽນໜັງສື ໄດ້ຜະສົມພາສາຕ່າງປະເທດ ກໍຍ້ອນຮຽນໃສ່ເບັດກົບນັ້ນແຫຼະ. ຍາມນ້ຳຖ້ວມ ກໍໄປຫາປາ ໃສ່ເບັດປາດຸກ ປາຄໍ່ ໄດ້ມາຂາຍ ໄດ້ເປັນຫຼາຍຊັ່ງຫຼາຍໝື່ນ. ສະໄໝກ່ອນເຂົາບໍ່ມີຊິງກິໂລ ເຂົາມີຕາຊັ່ງແບບໄມ້ຄັນນັ້ນນະ ເອົາໄມ້ຂະຍຸງເຮັດຄັນມັນ ແລ້ວກໍຊັ່ງ ເອົາຂີ້ກົ່ວນ້ຳໜັກໃສ່ ແລ້ວກໍ ເຂົາຮ້ອງວ່າຊັ່ງໜຶ່ງ 21,000 20,000 ເຂົາກໍບໍ່ໄດ້ຮ້ອງກິໂລດອກ ແມ່ນບໍ່ທ່ານ? ເຮົາສະບາຍແມ່ນບໍ່ລະ? ແລ້ວຂ້າພະເຈົ້ານີ້ນະ ຄວາມຄິດຮັກທ້ອງຖິ່ນນີ້ ໃຫ້ໄປຢູ່ວຽງຈັນນີ້ ຈ້າງຊິໄປຢູ່ ຄັນບໍ່ໄປຮຽນໜັງສືນັ້ນ ໄປໄດ້ຍາມຮຽນໜັງສື ຈົບພັກວາກັງ ພັກເວເຄຊັນ ຍາມພັກ ຍາມໄຮ່ຍາມນາ ເຂົາເຈົ້າພັກໃຫ້. ໂອ້ຍ ໄດ້ໃບປະກາດອອກມາແລ້ວປຶບ ຫອບຈາກວຽງຈັນໂລດ ລົງໄປສະຫວັນນະເຂດ ກັບໄປຢູ່ບ້ານ ໂອ້ ມີຄວາມສຸກ ນ້ຳຖ້ວມເຕັມຝັ່ງ ໄຖໄຮ່ໄຖນາໄປ ເຮົາໄດ້ຍິນຄົນຮ້ອງເພງ ສຽງງົວສຽງຄວາຍ ໂອ້ຍ ຈັ່ງແມ່ນສະໜຸກທ່ານເອີຍ. ນອນໄຮ່ນອນນາ ກິນປູກິນປາ ກິນອາຫານດີໆແຊບໆ ກິນອາຫານສົດໆ ຢາກກິນກົບສົດໆ ສຽບເບັດໄວ້ 6 ໂມງແລງມັນມືດປັບ 6 ໂມງເຄິ່ງ ຍ່າງຕາມຄະນາໄປເອົາແລ້ວເຈັດແປດໂຕ ເອົາມາຕົ້ມມາລາບ ມາປີ້ງມາກ້ອຍກິນ. ກົບກໍໄດ້ ປາຄືກັນ ໃສ່ໄວ້ປຶບ ກາງຄ້າງໝໍ້ໄວ້ກໍໄດ້ ໄດ້ກິນໂລດ. ຍາມນ້ຳຖ້ວມເດືອນ 10 ເດືອນ 9 ເດືອນ 10 ປາຫຼາດຕົກໄຂ່ແຂນ ໄຂ່ແຂນທ່ານ. ຊີວິດໃນບ້ານນອກມັນມີຄວາມສຸກບໍ່? ຂ້າພະເຈົ້າມີຄວາມສຸກເດ້. ເອົາ ຫຼົກຫຍ້າອອກແລ້ວກໍເຮັດເປັນລາດມັນແປນໆ ແລ້ວກໍສຽບຂີ້ກະເດືອນເບິດໂຕ ປ້ອນລົງໄປ. ບໍ່ພໍຊົ່ວໂມງໜຶ່ງກັບໄປ ສາຍເຄັ່ງອີງຕຶ້ງປາຫຼາດ ດຶງຂຶ້ນມາໂຕໄຂ່ແຂນນີ້. ໂອ້ຍ ປາກະທິງ ເມືອງໄທກໍຮ້ອງປາກະທິງນັ້ນນະ. ເອົາມາແກງໃສ່ໃບມະຂາມອ່ອນ ໂອ້ຍ ອີ່ແມ່ມຶງເອີຍ ຕົ້ມແຈ່ວ ຈ້ຳແຈ່ວ ແຊບບໍ່? ແຊບທີ່ສຸດພີ່ນ້ອງ. ມີຄວາມສຸກທີ່ສຸດ. ປາຫຼາດນະແຊບກວ່າໝູ່ ຂ້າພະເຈົ້າວ່າ. ເລື່ອງຕົ້ມສົ້ມ ຕົ້ມໃສ່ໃບມະຂາມອ່ອນ ຫຼືຕົ້ມໃສ່ມົດແດງ ແມ່ນບໍ່? ຫອຍກະບຶດ ປູກະບຶດ ຫອຍນີ້ບໍ່ໄດ້ກິນນອກບ້ານຂ້າພະເຈົ້າ ຫອຍຫຼາຍໂພດແມ່ນບໍ່ທ່ານ? ຫອຍກິນແຕ່ຍາມແລ້ງ ຍາມເດືອນ 4 ເດືອນ 5 ເຮົາໄປຂົວເອົາຫັ້ນນະ ແຊບ. ຫອຍເຂົ້າໄງຍາມເດືອນ 4 ເດືອນ 5 ຫອຍໂຂງນີ້ ຫອຍຂີ້ກະຕ່າຍນີ້ ຂຸດເອົາມາແລ້ວມາປີ້ງນີ້ ໂອ້ຍ ມາຈີ່ນີ້ຫອມ ຫວານ ແຊບ. ປາກະແຊບ ເວົ້າມານ້ຳລາຍແຕກ ພີ່ນ້ອງ. ຄວາມຫຼັງຄວາມສຸກຂອງຂ້າພະເຈົ້າ ແມ່ນຢູ່ເມືອງລາວຕອນນັ້ນ. ຂະໜາດວ່າມີເສິກສົງຄາມ ຄົນລາວກໍບໍ່ໄດ້ແຕກໜີ. ແຕ່ວ່າພວກລາວແດງມັນວ່າບໍ່ດີ ມັນຢາກໄດ້ສັງຄົມນິຍົມ. ພວກເຮົາຈະກ້າວຂຶ້ນສູ່ສັງຄົມນິຍົມ. ດຽວນີ້ກັບຄືນມາເວົ້າອີກແລ້ວ ບັກທອງຫຼອຍ. ບັກທອງຫຼອຍມາກ່າວວ່າຊິຂຶ້ນສັງຄົມນິຍົມອີກແລ້ວ ພີ່ນ້ອງ. ຢູ່ໃສສັງຄົມນິຍົມມັນນັ້ນ? ບັກທອງຫຼອຍເອີຍ ຄັນມຶງຢາກເຫັນສັງຄົມນິຍົມ ມຶງມາເບິ່ງປະເທດການາດາເດີ. ມຶງມາໂລດ ມາເບິ່ງຕົວຢ່າງຢູ່ນີ້ນະ. ການາດານີ້ເກີດຂຶ້ນມາເປັນລູກພັກລູກລັດ ເຂົາໃຫ້ແຫຼະເງິນນະ. ສະເຕດກໍໃຫ້ ແຂວງເກເບັກນີ້ກໍໃຫ້. ລູກຂ້າພະເຈົ້າສາມຄົນ ໄດ້ 200 300 ຫຼຽນຕໍ່ເດືອນເດ້ ສຳລັບເກເບັກເດ້. ສຳລັບເຟເດໂຣອີກ ພີ່ນ້ອງ ສາມຄົນ ໄດ້ເກືອບ 600 ດອນ ສາມຄົນເດ້ ແຕ່ລະເດືອນ ລວມກັນແລ້ວເປັນພັນປາຍແຕ່ລູກຊື່ໆເດ້. ວ່າງງານເຂົາກໍໃຫ້ເງິນ ເຈັບເປັນເຂົາກໍຈ່າຍ. ນີ້ປະເທດການາດາເປັນປະເທດສັງຄົມນິຍົມ. ເຖົ້າມາແລ້ວ